ໃນຕອນແລງວັນທີ 12 ມິຖຸນາ 2025 ຜ່ານມານີ້, ຢູ່ທີ່ເດີ່ນກິລາບານເຕະ ເມືອງບໍລິຄັນ, ອົງການປົກຄອງແຂວງບໍລິຄຳໄຊ ນຳໂດຍທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ພ້ອມກັນສ້າງຂະບວນການຫຼິ້ນກິລາບານເຕະມິດຕະພາບຮ່ວມກັບອົງການປົກຄອງເມືອງບໍລິຄັນ, ເຊິ່ງໃຫ້ກຽດນຳທີມໂດຍທ່ານ ວັນເລີນ ປຸ້ຍໄມນີ ເລຂາຄະນະບໍລິຫານງານພັກເມືອງບໍລິຄັນ. ຈຸດປະສົງໃນການສ້າງຂະບວນການຫຼິ້ນກິລາບານເຕະມິດຕະພາບຮ່ວມກັນໃນຄັ້ງນີ້ ກໍເພື່ອເປັນການສ້າງຂະບວນການຄຳນັບຮັບຕ້ອນ ສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກຂອງຊາດ ໃຫ້ມີບັນຍາກາດຟົດຟື້ນມ່ວນຊື່ນ, ໂດຍສະເພາະກໍແມ່ນເປັນການຊົມເຊີຍວັນສິ່ງແວດລ້ອມໂລກ 5 ມິຖຸນາ ຄົບຮອບ 52 ປີ ແລະ ວັນສິ່ງແວດລ້ອມແຫ່ງຊາດ ຄົບຮອບ 26 ປີ. ເມື່ອການແຂ່ງຂັນໄດ້ເລີ່ມຂຶ້ນ, ເປັນຝ່າຍທີມອົງການປົກຄອງເມືອງບໍລິຄັນ ເປີດເກມບຸກຢ່າງແຂງແຮງ ແລະ ມີເປີເຊັນຄອງບານໄດ້ຫຼາຍກວ່າ. ພຽງແຕ່ນາທີ 5 ຂອງການແຂ່ງຂັນກໍສາມາດຍິງປະຕູອົງການປົກຄອງແຂວງໄປກ່ອນໜຶ່ງປະຕູ. ຫຼັງຈາກນັ້ນ, ຝ່າຍທີມອົງການປົກຄອງແຂວງກໍໄດ້ປັບປ່ຽນຮູບແບບເກມການຫຼິ້ນ ຈາກການຕັ້ງຮັບມາເປັນການບຸກຍິງໃຫ້ຫຼາຍຂຶ້ນ ແລະ ສາມາດຍິງໄດ້ສອງປະຕູຕິດຕໍ່ກັນ ແລະ ອອກນຳທີມທີ່ອົງການປົກຄອງເມືອງບໍລິຄັນໄປກ່ອນເປັນ 2 ປະຕູຕໍ່ 1. ຫຼັງຈາກນັ້ນ, ການແຂ່ງຂັນໄດ້ດຳເນີນໄປດ້ວຍບັນຍາກາດທີ່ດຸເດືອດ ແລະ ສູສີ. ຕ່າງຝ່າຍຕ່າງກໍຜັດປ່ຽນກັນຕັ້ງຮັບ ແລະ ບຸກຍິງກັນໄປມາ, ຈົນມາຮອດໄລຍະທ້າຍຂອງການແຂ່ງຂັນໃນເຄິ່ງເວລາທີ 1, ທີມອົງການປົກຄອງເມືອງບໍລິຄັນສາມາດຍິງໄດ້ອີກໜຶ່ງປະຕູ. ຈົບການແຂ່ງຂັນເຄິ່ງເວລາທຳອິດສະເໝີກັນ 2 ປະຕູຕໍ່ 2, ສ່ວນເຄິ່ງເວລາທີ 2 ທັງສອງຝ່າຍສາມາດຍິງບຸກໄດ້ຕື່ມຝ່າຍລະໜຶ່ງປະຕູ. ຈົບການແຂ່ງຂັນທັງສອງຝ່າຍບໍ່ສາມາດເອົາຊະນະກັນໄດ້, ສະເໝີກັນໄປ 3 ປະຕູຕໍ່ 3 ປະຕູ.